ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີ ສາວໂສດໜ້າໃໝ່ ໜ້າຈົບຕາງາມເນາະທຸກຄົນ. ມື້ນີ້ກໍໄດ້ເດີນທາງມາຫາເພິ່ນເປັນຄັ້ງແລກ ຫຼືວ່າຄັ້ງທຳອິດເນາະນ້ອງລະ. ແນະນຳໂຕແດ່ ຊື່ຈັ່ງໃດ? ສະບາຍດີ, ນ້ອງຊື່ເຈນນີ້. ອາຍຸຈັກປີ? 19 ປີ. ໂດຍ ຜ່ານມານີ້ເຄີຍສ້າງຄອບຄົວບໍ່? ບໍ່ເຄີຍ. ເຄີຍມີຜູ້ບ່າວບໍ່? ບໍ່ເຄີຍມີ. ໂອ້ ແບບວ່າລົມກັນເລ່ນໆນີ້ກະເຄີຍລົມເຄີຍຫຍັງຢູ່ບໍ່? ບໍ່ເຄີຍ. ປ້າ ຕັ້ງແຕ່ແບບວ່າມັນເປັນສາວມານີ້ກະຄືແບບບໍ່ລົມບ່າວບໍ່ລົມຫຍັງເລີຍ. ມັກຜູ້ຊາຍຢູ່ຕິເນາະ. ເປັນແນວໃດ ພໍ່ແມ່ຫວງບໍ່ ຈັ່ງແບບບໍ່ໄດ້ລົມບອກລົມບ່າວຫຍັງຊີ້ນະ? ໂດຍ. ເພິ່ນຫວງເນາະ. ຄືແບບນີ້ເຮົາເປີດໃຈນີ້ ເພິ່ນບໍ່ໄດ້ຮ້າຍບໍ່ນ້ອງລະ? ພໍ່ກັບແມ່ຮັບຮູ້ບໍ່ທີ່ວ່າເຮົາອອກມາເປີດໃຈ? ເປັນແນວໃດ? ເວົ້ານຳແຫຼະ. ເວົ້ານຳເດີ. ຢ່າງຶກຫົວເດີ FC ກໍຢາກຟັງສຽງເນາະວ່າ ນ້ອງເວົ້ານີ້ເປັນຈັ່ງໃດ ສຳນຽງເປັນຈັ່ງໃດ. ຄັນງຶກຫົວຊື່ນີ້ ແລ້ວບໍ່ໄດ້ຍິນ. ປັດຈຸບັນນີ້ນ້ອງຫຼ້າຍັງຮຽນບໍ່? ຮະ? ປັດຈຸບັນນີ້ນ້ອງຫຼ້າຍັງຮຽນບໍ່? ຮະ? ບໍ່ໄດ້ຮຽນ. ຄັນຮຽນກໍວ່າໂດຍເນາະ, ຄັນບໍ່ໄດ້ຮຽນກໍຕອບໄປຕາມຄວາມເປັນຈິງ. ບໍ່ໄດ້ຮຽນແລ້ວແມ່ນບໍ່? ເປັນແນວໃດຄືວ່າບໍ່ໄດ້ຮຽນຕໍ່ນ້ອງຫຼ້າ? ບໍ່ມີ. ບໍ່ມີເງິນຮຽນ? ໂດຍ. ກະນ້ອງເພິ່ນກະຊິຂີ້ອາຍແດ່ຈັກໜ້ອຍເນາະທຸກຄົນເນາະ. ໂອ້ຍ ໂອເຄ ທຸກຄົນ ກະຄືທາງນ້ອງເອງກະຍັງບໍ່ເຄີຍລົມບ່າວ ແລະ ມື້ນີ້ນີ້ອອກມາເປີດໃຈບໍ່ນ້ອງຫຼ້າ? ໂດຍ. ເປີດໃຈນີ້ມີສະເປັກທີ່ຕັ້ງໄວ້ບໍ່? ມັກຜູ້ຊາຍແບບໃດ? ຍັງບໍ່ມີ. ຜູ້ຊາຍແບບໃດກໍມັກບໍ່? ໂດຍ. ສູງຂາວ ໂອ້ຍ ແປັບໜຶ່ງ ແບບສູງຂາວ ຫຼືວ່າໂຕດຳໂຕເຕ້ຍ ອີ່ຫຍັງປະມານນີ້ ນ້ອງຫຼ້າຮັບໄດ້ບໍ່? ໂດຍ ໄດ້. ເລື່ອງອາຍຸນີ້ໄດ້ຈຳກັດບໍ່? ໂດຍ ບໍ່ຈຳກັດ. ໃນໃຈຢາກຄຸຍປະມານຈັກປີຂຶ້ນໄປ? ທີ່ວ່າບໍ່ຈຳກັດ. ແລ້ວແຕ່ຄົນຈິງໃຈ ຄຸຍໄດ້ເບິດ. ໃຫຍ່ນ້ອຍນີ້ຄືທາງນ້ອງເອງກໍຮັບໄດ້? ໂດຍ. ໂອ້ ແລ້ວພໍ່ແມ່ເຮົາເດ ເພິ່ນຊິບໍ່ວ່າບໍ່ ຖ້າສົມມຸດວ່າມີຜູ້ບ່າວລຸ້ນໃຫຍ່ ຫຼືວ່າລຸ້ນພໍ່ລຸ້ນແມ່ເນາະ ເພິ່ນເຂົ້າມາຄຸຍຫັ້ນນະ? ໂດຍ. ພໍ່ແມ່ເພິ່ນຊິຮັບໄດ້ຄືກັນກັບເຮົາຮັບໄດ້ຢູ່ບໍ່ແລະ? ໄດ້. ເນາະ ເຄີຍເວົ້າເຄີຍຖາມຢູ່ບໍ່? ບໍ່ເຄີຍ. ບໍ່ເຄີຍ ແຕ່ວ່າເດົາເອົາແມ່ນບໍ່ອັນນີ້? ໂດຍ. ປັດຈຸບັນນີ້ນ້ອງຫຼ້າເຮັດວຽກຫຍັງ? ວຽກແຖວບ້ານ. ເປັນກ່ຽວກັບຫຍັງ ເວົ້າໄດ້ບໍ່? ຮະ? ເຮັດວຽກກ່ຽວກັບຫຍັງ ບອກ FC ໄດ້ບໍ່? ບອກບໍ່ໄດ້. ຍັງບອກບໍ່ໄດ້. ໂດຍ ເຮືອນນ້ອງເພິ່ນກະຊິໃກ້ແຄມທາງແດ່ເນາະທຸກຄົນ, ສຽງລົດກະອາດຊິຫຼາຍ, ບາງທີກະສື່ສານກັນຂາດໆເຂີນໆເນາະ. ໂດຍ. ເຮັດວຽກແລ້ວ ຄວາມໝາຍວ່າເຮັດວຽກແລ້ວ ຕອນນີ້ມີເງິນດຳເງິນເດືອນແລ້ວ? ຍັງເປັນມື້. ແລ້ວແຕ່ອັນໄປຮັບຈັອບຊື່ໆແມ່ນບໍ່? ໂອ້ ຮັບຈັອບບາງມື້ ບາງມື້ກໍບໍ່ໄດ້ຮັບ. ໂດຍ. ນ້ອງຫຼ້າສູງເທົ່າໃດ? ຍັງບໍ່ຮູ້ ບໍ່ເຄີຍແທກ. ບໍ່ໄດ້ແທກເບິ່ງຊ້ຳ. ນ້ຳໜັກໄດ້ປະມານເທົ່າໃດ? ເຄີຍຊັ່ງບໍ່? ບໍ່ເຄີຍຊັ່ງ. ໂດຍ. ຜູ້ບ່າວກໍຍັງບໍ່ເຄີຍຄຸຍເນາະ. ເປີດໃຈໃນມື້ນີ້ນີ້ ເປີດໃຈແບບໃດຊະນ້ອງຫຼ້າ? ເປີດໃຈຫາຄົນຄຸຍບໍ່ ຫຼືວ່າເປີດໃຈຫາສາມີ? ຄົນຄຸຍກ່ອນ. ຖ້າວ່າຄຸຍກັນເນາະ ຄຸຍກັນໄປກັນມາແລ້ວມັກກັນຈັ່ງຊີ້ ເພິ່ນມັກນ້ອງ ນ້ອງມັກເພິ່ນ ນ້ອງຫຼ້າພ້ອມສ້າງຄອບຄົວເລີຍບໍ່? ໂດຍ. ປະມານຈັກເດືອນຈັກປີ ກະວ່າຊິພ້ອມສ້າງຄອບຄົວ? ຖ້າເຂົ້າໃຈກັນ. ແລ້ວແຕ່ເຂົ້າໃຈກັນ. ໂດຍ. ເອົາ ຄັນ 1 ເດືອນນີ້ເຂົ້າໃຈກັນເລີຍ ແລ້ວກໍເອົາເລີຍບໍ່? ຍັງບໍ່ຮູ້. ເພາະວ່າແລ້ວແຕ່ເຂົ້າໃຈກັນ. ບາງຄົນນີ້ເພິ່ນກໍເດີນໜ້າຈີບເຮົາແບບເຕັມທີ່ເນາະ, ບາງທີຕິດໄວກໍມີ. ໂດຍ. ຈີບຕິດໄວກໍມີແຫຼະ. ກະເລີຍເປັນການສົມມຸດ ສົມມຸດວ່າຈີບຕິດໄວແລ້ວກະຊິເອົາໄວເລີຍບໍ່ຫັ້ນນະ. ໃນໃຈນ້ອງ ນ້ອງຖາມນ້ອງກ່ອນວ່າ ຄິດເບິ່ງກ່ອນ. ຍັງບໍ່ທັນແບບວ່າ ຊິວ່ານະ ມີຄຳຕອບທີ່ຊັດເຈນ. ໂດຍ. ວ່າຊິເອົາບໍ່ ຫຼືວ່າບໍ່ເອົານີ້ກໍຍັງບໍ່ທັນຮູ້ເນາະ. ໂດຍ ຍັງບໍ່ຮູ້. ໂດຍ ອັນນີ້ນ້ອງຫຼ້າເປີດໃຈຄັ້ງແລກບໍ່ ຫຼືຈັ່ງໃດ? ເຄີຍຄົນໄປຖ່າຍ ແຕ່ເຂົາທັນໄດ້ລົງ. ຮະ? ເຄີຍຖ່າຍຄລິບ ແຕ່ເຂົາທັນລົງ ທັນໄດ້ອອກ. ອໍ ເຄີຍຖ່າຍຄລິບແລ້ວ. ໂດຍ. ອັນນີ້ເອື້ອຍມາຖ່າຍເປັນຄລິບທີເທົ່າໃດນີ້? ເປັນຄລິບທີສອງບໍ່ ສຳລັບເຈົ້າ? ໂດຍ. ເມື່ອກ່ອນນີ້ອອກໄປຫຼາຍຊ່ອງບໍ່? ເມື່ອວານນີ້ມີຄົນມາຖ່າຍ. ປະມານຈັກຄົນ? ເຂົາມາຫ້າຄົນ ແຕ່ຖ່າຍນຳເຂົາສາມຄົນ. ມາຫ້າ ແຕ່ຖ່າຍສາມ? ໂດຍ ພ້າວ. ໃຜພ້າວ? ເຮົາພ້າວ. ໂອ້ ເພາະວ່າເຮົາໄປຖ່າຍເຮືອນໝູ່. ເອີ ຢ້ານວ່າຢູທູບເບີຟ້າວ ນ້ອງເພິ່ນຟ້າວວ່າຊັ້ນຊະ. ແຕ່ວ່າເພິ່ນຍັງບໍ່ທັນໄດ້ປ່ອຍຄລິບບໍ່? ໂດຍ ເພິ່ນທັນໄດ້ປ່ອຍ. ເປັນຈັ່ງໃດຄວາມຮູ້ສຶກເປີດໃຈຄັ້ງແລກ? ຕື່ນເຕັ້ນ. ເຫັນໃນຊ່ອງຢູທູບບໍ່ ຫຼືວ່າມີໝູ່ຄູ່ແນະນຳມາ? ໝູ່ແນະນຳມາ. ຕອນແລກນີ້ກໍບໍ່ຮູ້ຈັກຊ້ຳວ່າເປີດໃຈແມ່ນຫຍັງບໍ່? ໂດຍ. ຫຼັງຈາກໝູ່ແນະນຳແລ້ວກະໃຊ້ເວລາຕັດສິນໃຈດົນບໍ່ ຈັ່ງອອກມາເປີດໃຈ ຈັ່ງກ້າມາເວົ້າກັບຢູທູບວ່າຊັ້ນຊະ? ໃຊ້ເວລາປະມານຈັກມື້? ສອງມື້. ເອີ ກໍບໍ່ດົນເນາະ. ກໍຊິມີແບບວ່າເຂີນແດ່ອາຍແດ່ເນາະ. ບັດໂຕຈິງນ້ອງຫຼ້າ ໂດຍ ເອື້ອຍຂໍອະນຸຍາດຖາມແດ່ ແບບໂຕຈິງເຮົານີ້ເປັນຄົນແບບໃດ? ຂີ້ອາຍບໍ່ ຫຼືວ່າເວົ້າເກັ່ງ? ແລກໆກໍຂີ້ອາຍ ຖ້າຮູ້ຈັກກັນດົນກໍເວົ້າເປັນ. ເອີ ກໍຊິເວົ້າຫຼາຍຕິນ້ອງຫຼ້າ. ຄັນແບບນີ້ກໍຊິອາຍແມ່ນບໍ່? ຍັງບໍ່ລຶ້ງກັນເນາະ. ໂດຍ. ກໍບໍ່ຕິກັນດອກ. ລົດຫຼາຍເດ. ນ້ອງນີ້ຢາກຄຸຍຜູ້ບ່າວທາງໃດ? ທາງໃດກໍໄດ້. ໄທ ລາວ ຫຼືວ່າຢູ່ຕ່າງປະເທດກໍມີສິດເທົ່າກັນບໍ່? ໂດຍ. ລົດຫຼາຍແດ່ເດີ FC ເອີຍ ກໍຂໍໂທດຂໍອະໄພ. ສື່ສານກັນກໍຊິຍາກແດ່ຈັກໜ້ອຍເນາະ. ອັນນີ້ຝົນກໍເລີ່ມປ່ອຍໆມາແລ້ວ ເຮັດຈັ່ງໃດບາດນີ້ ປົບໄປທາງໃດນໍ? ໂດຍ ຄືເຮົາເປີດໃຈຈັ່ງຊີ້ນີ້ ມີແບບຊ່ອງທາງຕິດຕໍ່ໃຫ້ເພິ່ນຢູ່ບໍ່? ມີ. ຖ້າສົມມຸດວ່າເພິ່ນຢາກຄຸຍກັບນ້ອງເນາະ. ໂດຍ. ນ້ອງຊິແຈກຊ່ອງທາງຕິດຕໍ່ໃດໃຫ້ເພິ່ນ? ເຟສກໍໄດ້ ລາຍກໍໄດ້. ມີແລ້ວບໍ່ລາຍກະ? ໂດຍ. ຕັ້ງເປັນທີ່ຮຽບຮ້ອຍ. ໂດຍ. ໂອ້ ພ້ອມຄຸຍອີ່ຫຼີນີ້ເນາະ. ໂດຍ ພ້ອມຄຸຍ. ຊ່ວງໃດທີ່ວ່າເຮົາວ່າງແບບຄຸຍໂທລະສັບກັບເພິ່ນແດ່? ຫຶ? ແລ້ວແຕ່ວ່າງວຽກ. ເອີ ປະມານຊ່ວງໃດເຮົາວ່າງ? ບາງທີ ປະມານ 12 ໂມງກັບ ບາງທີກໍຕອນແລງ. ໂອ້ ສຳລັບຄົນທີ່ວ່າຢາກໂທມາແຫຼະ ຢ້ານລົບກວນເວລານ້ອງເພິ່ນເນາະ ກໍໃຫ້ໂທມາຕາມເວລາທີ່ວ່ານ້ອງເພິ່ນບອກ. ໂດຍ. ເພິ່ນສາມາດວິດີໂອຄໍເຫັນໜ້າເຫັນຕາໄດ້ຢູ່ບໍ່? ໄດ້. ອັນບໍ່ອາຍຕິເນາະ ເວລາຄຸຍກັນກະ ຄຸຍກັນຜ່ານໂທລະສັບນີ້ບໍ່ອາຍບໍ່? ກະຄຸຍກັນໄດ້. ເອີ ນ້ອງຫຼ້າ ເລື່ອງການສື່ສານເນາະ ພາສາລາວ ພາສາໄທນີ້ ນ້ອງຫຼ້າຂຽນໄດ້ ອ່ານໄດ້ບໍ່? ໂດຍ ໄດ້. ໂອ້ ໂດຍ ໂດຍ ລາວໄທນີ້ຖືວ່າໂອເຄ ສື່ສານກັນຮູ້ເລື່ອງເນາະ. ໂດຍ. ຫຼືວ່າມີຄວາມສາມາດພິເສດເຖິງຂັ້ນວ່າພາສາອັງກິດກໍໄດ້ບໍ່? ບໍ່ໄດ້. ໄດ້ແຕ່ໄທ ລາວ. ມາຕໍ່ກັນ ເຮົາເວົ້າຮອດໃສມື້ກີ້ນີ້ ເລື່ອງອັນຜູ້ບ່າວຜູ້ແພ້ວເນາະ. ໂດຍ. ຄືເພິ່ນສາມາດໂທຫາໄດ້ຊ່ວງທ່ຽງ ແລ້ວກະແລງ. ໂດຍ. ເດິກສຸດນີ້ນ້ອງຫຼ້ານອນປະມານຈັກໂມງ? 8 ໂມງ. ຄືນອນໄວແທ້? ເປັນຈັ່ງໃດ ງ່ວງເລີຍບໍ່? ໂດຍ ຄ່ຳມາແລ້ວຢາກນອນເລີຍ. ຊີວິດປະຈຳວັນ ໂດຍ ຊີວິດປະຈຳວັນນີ້ກໍນອນເດິກແບບນີ້ ເອີ ບໍ່ແມ່ນ ນອນເວັນແບບນີ້ບໍ່? ໂດຍ. ຄັນມີຜູ້ບ່າວເນາະ ແລະ ສົມມຸດວ່າເພິ່ນ ຊິວ່າໃນເລີກວຽກມາແລ້ວຢາກຄຸຍກັບເຮົາຈັ່ງຊີ້ນະ ອາດຈະເປັນ 9 ໂມງ 10 ໂມງຈັ່ງຊີ້ນະ ຄິດວ່າຊິຖ້າຄຸຍກັບເພິ່ນໄດ້ບໍ່? ໄດ້. ໂດຍ ທີນີ້ຖ້າວ່າເພິ່ນເຫັນໃນຄລິບແລ້ວເນາະ ແລະ ເພິ່ນຢາກມາເຫັນນ້ອງຫຼ້າຕົວຈິງເດ ຊິມາໄດ້ບໍ່ ຫຼືຈັ່ງໃດ? ໄດ້. ໃຫ້ມາຊ່ວງໃດ? ຊ່ວງວ່າງ. ຊ່ວງວ່າງນີ້ເປັນແບບເສົາອາທິດບໍ່ ຫຼືວ່າຈັ່ງໃດ? ໂດຍ ວັນເສົາວັນອາທິດ. ຄືເສົາອາທິດນີ້ສາມາດມາໄດ້ວ່າຊັ້ນຊະເນາະ? ໂດຍ. ມາຫຼິ້ນ ມາຫຼິ້ນມາຫຍັງນີ້ສາມາດແບບມາແບບເຊີໄພກໍໄດ້ບໍ່ ຫຼືວ່ານັດນ້ອງກ່ອນ? ນັດກ່ອນ ເຊີໄພຢ້ານບໍ່ເຫັນ. ເອີ ຢ້ານບໍ່ເຫັນເຈົ້ານະ? ໂດຍ. ໂອ້ ເອີ ໃນໃຈເລິກໆ ນ້ອງຫຼ້າມັກຜູ້ຊາຍນິໄສໃຈຄໍແບບໃດ? ມັກຄົນຊື່ສັດ ຈິງໃຈ. ໜຶ່ງຄືຕ້ອງຊື່ສັດ ສອງ ໂດຍ ນີ້ຈິງໃຈ. ໂດຍ. ໂອ້ ຜູ້ບ່າວແບບວ່າມັກຫຼິ້ນມັກທ່ຽວ ນ້ອງຫຼ້າມັກບໍ່? ກໍມັກຢູ່. ກິນເຫຼົ້າກິນເບຍໄດ້ບໍ່? ໂດຍ ໄດ້ ຖ້າເວລາມີວຽກມີງານ. ມັກຢູ່ບໍ່ຜູ້ຊາຍແບບວ່າມີໜວດມີເຂົາຫັ້ນນະ? ກໍມັກຢູ່. ມັກຢູ່. ຜູ້ຊາຍສູບຢາຮັບໄດ້ບໍ່? ຮັບໄດ້. ອໍ ສະແດງວ່າບໍ່ມີແບບວ່າອີ່ຫຍັງຂໍ້ແມ້ໃດໆເລີຍເນາະ? ໂດຍ. ມາແບບໃດກໍຄືຮັບໄດ້. ໂດຍ. ແລະ ຖ້າວ່າເຮົາຄົບກັບຄົນທີ່ວ່າອາຍຸຫຼາຍເນາະ ໄທບ້ານໄທເມືອງ ສົມມຸດວ່າເພິ່ນມາຫຼິ້ນມາທ່ຽວ ໂດຍ ແລະ ໄທບ້ານໄທເມືອງທ້ວງວ່າເປັນຫຍັງຄືມີແຟນເຖົ້າແທ້ ຄືວ່າເອົາອັນຜົວເຖົ້າແທ້ເນາະ ບາງທີ ໂດຍ ໄດ້ເປັນເນື້ອຄູ່ກັນຈັ່ງຊີ້ນະ ນ້ອງຫຼ້າຄິດວ່າຊິບໍ່ອາຍຄົນບໍ່? ບໍ່ອາຍ. ຄວງໄປຫັ້ນໄປນີ້ໄດ້ບໍ່? ໂດຍ. ແລະ ນ້ອງຫຼ້ານີ້ສະດວກທີ່ຈະໄປຫາເພິ່ນຢູ່ບໍ່ ຄັນວ່າເພິ່ນມາຫານ້ອງບໍ່ໄດ້? ບໍ່ສະດວກ. ໄປບໍ່ໄດ້ບໍ່? ໂດຍ. ຕັ້ງແຕ່ນ້ອຍຈົນໃຫຍ່ເຖິງປັດຈຸບັນເນາະ ເຄີຍໄປຫຼິ້ນໄປທ່ຽວຢູ່ບໍ່ແລະ? ບໍ່ເຄີຍ. ຝັ່ງໄທ ຝັ່ງໄທນີ້ໃດ? ບໍ່ເຄີຍໄປ. ໂອ້ ຢູ່ລາວເຮົານີ້ເດ ເຄີຍໄປຫຼິ້ນບໍ່? ເຄີຍໄປ. ເຄີຍໄປຫຼິ້ນໄກສຸດນີ້ແຖວໃດນ້ອງຫຼ້າ? ສະຫວັນ. ຊີວິດປະຈຳວັນຂອງເຈົ້າເນາະ ລອງເລົ່າໃຫ້ FC ຟັງແບບຄ່າວໆແດ່ ຕື່ນເຊົ້າມາເຮັດຫຍັງເອົາ? ບາງມື້ກະໜຶ້ງເຂົ້າ ບາງມື້ກະແມ່ໜຶ້ງ ປ່ຽນກັນ ກວາດເຮືອນ ກວາດເຮືອນແລ້ວກະລ້າງຖ້ວຍ ກິນເຂົ້າແລ້ວລ້າງຖ້ວຍ ເອົານ້ຳໃສ່ໂອ່ງ. ໂດຍ ເລື່ອງເຮັດຢູ່ຄົວກິນ ນ້ອງຫຼ້າກະເປັນບໍ່? ກໍເປັນຢູ່ ສ່ວນຫຼາຍມີແຕ່ແມ່ເຮັດ. ໂອ້ ນ້ອງຫຼ້າມີໂລກປະຈຳໂຕບໍ່ ຫຼືວ່າແຂງແຮງປົກກະຕິ? ກະມີ. ນ້ອງຫຼ້າເປັນຫຍັງ? ກະເພາະ. ມີແຕ່ກະເພາະນີ້ບໍ່? ໂດຍ. ກະເພາະນີ້ຄືຊິຮັກສາໄດ້ຢູ່ເນາະ ພະຍາຍາມກິນເຂົ້າໃຫ້ຕົງເວລາກະລອດແລ້ວ. ຄືຂໍອະນຸຍາດຖາມເດີນ້ອງຫຼ້າເດີ ກ່ຽວກັບ ໂດຍ ຄອບຄົວເຮືອນຊານຂອງນ້ອງເນາະ ມີອ້າຍນ້ອງກັນຈັກຄົນ? ອ້າຍນ້ອງ. ແມ່ນ ຄືເຈົ້ານີ້ ແບບວ່າລູກຂອງພໍ່ແມ່ເຮົານີ້ນະ ມີຈັກຄົນ? ມີສາມ. ສາມຄົນ. ຄອບຄົວມີຫ້າ. ເຈົ້າເປັນລູກຄົນທີເທົ່າໃດ? ລູກກົກ. ມີນ້ອງຍິງຫຼືນ້ອງຊາຍ? ມີນ້ອງຊາຍໜຶ່ງ ຍິງໜຶ່ງ. ອໍ ສະແດງວ່າເຈົ້າເອງກະສາມາດໄປຢູ່ນຳສາມີໄດ້ບໍ່? ຄັນວ່າມື້ໜ້າແຕ່ງງານ. ໂດຍ. ເພາະວ່າຍັງມີນ້ອງສາວທີ່ວ່າຊິໄດ້ຢູ່ນຳແມ່ຢູ່ເນາະ. ໂດຍ. ເຖົ້າພໍ່ກັບເຖົ້າແມ່ເພິ່ນກະຍັງຢູ່ນຳກັນບໍ່? ຮະ? ບໍ່ໄດ້ຍິນ ສຽງລົດຜ່ານຫຼາຍໂພດເນາະ. ເຖົ້າພໍ່ກັບເຖົ້າແມ່ເພິ່ນກະຍັງຢູ່ນຳກັນບໍ່? ພໍ່ໄປຫາເງິນ ແມ່ຢູ່ເຮືອນ. ຫາກເພິ່ນກະຍັງແບບວ່າຍັງຮັກຍັງແພງກັນປົກກະຕິເນາະ. ໂດຍ. ຫຼັກໆນີ້ ໃຜເປັນເສົາຫຼັກຂອງຄອບຄົວ? ພໍ່. ເງິນຄຳນີ້ ປັດຈຸບັນນີ້ຍັງໄດ້ໃຊ້ນຳພໍ່ແມ່ບໍ່ ຫຼືວ່ານ້ອງຫຼ້າຫາ? ໃຊ້ນຳພໍ່ ຫາເອງ. ອໍ ສົມມຸດວ່າຫາບໍ່ທັນກໍໃຊ້ນຳພໍ່ຕິ? ໂດຍ. ກໍບໍ່ຕິເນາະ ຍັງຫາກະ 19 ປີ ທຸກຄົນເອີຍ ກໍຄ່ອຍໆຮຽນຮູ້ໄປເນາະນ້ອງຫຼ້າ. ໂດຍ. ໃນໃຈບໍ່ຢາກໄປເຮັດວຽກຢູ່ຝັ່ງໄທບໍ່? ກໍຢາກໄປຢູ່. ເປັນແນວໃດຊະ ຄືຍັງບໍ່ໄປ? ພໍ່ຍັງບໍ່ໃຫ້ໄປ 20 ປາຍປີຈັ່ງໄປ. ຖ້າໃຫ້ພໍ່ກັບແມ່ເພິ່ນອະນຸຍາດຈັ່ງໄປໄດ້ຕິ? ໂດຍ. ໃນການເລືອກຄູ່ເຮົານີ້ ຖ້າສົມມຸດວ່າເຮົາຊິຄົບກັບໃຜ ຄຸຍກັບໃຜນີ້ ຕ້ອງບອກພໍ່ກັບແມ່ຄັກແນ່ບໍ່? ໂດຍ. ຫຼືວ່າເຮົາເລືອກເອງ? ບອກ ປຶກສາເພິ່ນກ່ອນ. ໂອ້ ຄັນຊິໄປທາງໃດ ຫຼືວ່າໃຜຊິມາຫານີ້ ຕ້ອງໄດ້ບອກພໍ່ກັບແມ່ຄັກແນ່ເນາະ. ໂດຍ. ສະໄຕແບບວ່ານ້ອງເພິ່ນຍັງຢູ່ໃນກອບເນາະທຸກຄົນ ຍັງບໍ່ຄ່ອຍໄດ້ອອກໄປເຕີບໂຕດ້ວຍຕົນເອງ ຍັງຢູ່ໃນ ຊິວ່າໃນການປົກຄອງຂອງພໍ່ແມ່ ຍັງແບບວ່າເພິ່ນຍັງດູແລແບບໃກ້ຊິດເນາະ. ໂດຍ. ເພິ່ນອາດຈະເຫັນເຈົ້າຍັງນ້ອຍຢູ່. ປາຕົງປາຕີ້ເຄີຍໄປຫຼິ້ນນຳເຂົາຢູ່ບໍ່? ບໍ່ເຄີຍໄປ. ບໍ່ຄິດຢາກອອກໄປແບບວ່າສ້າງສັນກັບໝູ່ບໍ່? ກໍຢາກອອກຢູ່ ແຕ່ພໍ່ແມ່ຍັງບໍ່ໃຫ້ໄປ. ເຈົ້າກໍຕ້ອງຢູ່ແມ່ນບໍ່? ໂດຍ. ທາງໃນໃຈເລິກໆກໍຢາກໄປ. ໂດຍ. ດີແລ້ວ ດີແລ້ວເນາະ ອົດເອົາ ລະຟັງຄວາມພໍ່ກັບແມ່ແຫຼະ ໃຫຍ່ແລ້ວເພິ່ນຫາກຊິໃຫ້ໄປເອງ. ໂດຍ. ໝູ່ຄູ່ຫຼາຍບໍ່ແຕ່ລະມື້ແຕ່ລະວັນ? ກໍບໍ່ຫຼາຍ. ນ້ອງຫຼ້າ ໃນອະນາຄົດເນາະ ໜຶ່ງນີ້ຄືສາມາດໄປຢູ່ກັບສາມີໄດ້ເນາະ. ໂດຍ. ອັນນີ້ເປັນອັນດັບແລກທີ່ວ່າໜຸ່ມໆຫຼາຍຄົນຕ້ອງການທີ່ຈະຫາສາວລາວນີ້ໄປຢູ່ນຳ ແບບຊັກຜ້າຊັກແພອີ່ຫຍັງຈັ່ງຊີ້ນີ້ ເປັນລະບໍ່? ເປັນ. ປັດຈຸບັນນີ້ໃຊ້ແບບວ່າເຄື່ອງຊັກຜ້າບໍ່ ຫຼືວ່າຊັກມື? ຊັກມື. ຄອບຄົວເຮືອນຊານນີ້ເປັນຈັ່ງໃດຊະ? ຖານະເປັນປະມານໃດຕອນນີ້? ກໍພໍຢູ່ພໍກິນ. ເຂົ້ານ້ຳຊຳປາເຮັດຢູ່ບໍ່ແຕ່ລະປີ? ໝາຍເຖິງວ່າເຮັດນາຢູ່ບໍ່ແຕ່ລະປີ? ບໍ່ໄດ້ເຮັດ. ເຂົ້າທີ່ເຮົາກິນທຸກມື້ນີ້ເດຊະນ້ອງຫຼ້າ? ຊື້ກິນ. ໂອ້ ຊື້ເຂົ້າກິນເນາະ. ໂດຍ. ເປົາໜຶ່ງຊອບ ເປົາໜຶ່ງນີ້ກຸ້ມຈັກເດືອນ? ກະເດືອນໜຶ່ງ ເດືອນປາຍ ກິນແຕ່ນ້ອງກັບແມ່. ສ່ວນຫຼາຍກິນເຂົ້າຈ້າວບໍ່ ຫຼືເຂົ້າໜຽວ? ເຂົ້າຈ້າວ ເຂົ້າໜຽວ. ກໍບໍ່ເປືອງປານໃດເນາະ ສອບໜຶ່ງຢູ່ໄດ້ຕັ້ງເປັນເດືອນແມ່ນບໍ່? ບໍ່ຄ່ອຍມັກກິນເຂົ້າກິນນ້ຳບໍ່? ໂດຍ ບໍ່ຄ່ອຍກິນເຂົ້າທ່ຽງ. ອາຫານຫຼັກຂອງເຮືອນເຮົານີ້ແມ່ນຫຍັງນ້ອງຫຼ້າ? ໝີ່. ກິນໝີ່ ຫຼືວ່າ ໂດຍ ມາມ່າ. ມັກບໍ່? ຕັ້ງມັກມາມ່າບໍ່ ຫຼືວ່າ ໂດຍ ມັນບໍ່ມີແນວກິນ? ໂດຍ. ເຮືອນນ້ອງເປັນຫຼັງນີ້ບໍ່ ຫຼືວ່າຫຼັງນີ້? ຫຼັງນັ້ນ. ໂອ້ ຄັນແມ່ນວ່າ FC ມາຫຼິ້ນນີ້ກໍເໝາະຢູ່ເນາະ ມີຮົ່ມຕົ້ນໄມ້ຕົ້ນຕອກໄວ້ໃຫ້ເພິ່ນນັ່ງຫຼິ້ນນັ່ງຫຍັງເນາະ ຄັນວ່າຢາກນັ່ງແບບຊິວໆ. ໄຮ່ນາຕາກ້າແບບທີ່ເປັນຂອງເຮືອນເຮົາມັນບໍ່ມີບໍ່ນ້ອງຫຼ້າ ຈັ່ງຊື້ເຂົ້າກິນ? ບໍ່ມີ. ອໍ ຝົນຕົກທຸກຄົນເອີຍ ບໍ່ມີກໍເລີຍບໍ່ໄດ້ເຮັດວ່າຊັ້ນຊະ. ໂດຍ. ສຳລັບໂຕນ້ອງເອງ ຄ່າໃຊ້ຈ່າຍເນາະ ເດືອນໜຶ່ງນີ້ເບິດຫຼາຍບໍ່? ແຕ່ສັ່ງເຄື່ອງກໍຫຼາຍ ຖ້າບໍ່ສັ່ງກໍບໍ່ຫຼາຍ. ແມ່ນຫຍັງເກາະ? ຖ້າມີເງິນກໍສັ່ງ ບໍ່ມີກໍບໍ່ສັ່ງ. ບໍ່ ໝາຍເຖິງແບບວ່າຄ່າໃຊ້ຈ່າຍຈັ່ງຊີ້ນະ. ຍັງບໍ່ຮູ້ຄືກັນ. ລວມທັງຄ່າກິນຄ່າຢູ່ເຈົ້າແຕ່ລະເດືອນນີ້ ເຈົ້າໃຊ້ຫຼາຍບໍ່? ກໍບໍ່ຫຼາຍ ໃຊ້ກັບແມ່ ແມ່ເປັນຄົນໃຊ້ຈ່າຍ. ປະມານຈັກພັນເຈົ້າໃຊ້ເດືອນໜຶ່ງ? ບໍ່ຮອດ. ບໍ່ຮອດພັນ? ໂດຍ. ເຄື່ອງສຳອອກສຳອາງບໍ່ໄດ້ຊື້ບໍ່ນ້ອງຫຼ້າ? ຮະ? ເຄື່ອງສຳອອກສຳອາງບໍ່ໄດ້ຊື້ບໍ່? ບໍ່ໄດ້ຊື້ ບາງທີກໍໂຮມເງິນ ເອົາເງິນຕົວເອງຊື້. ອັນໂຮມໄດ້ແລ້ວຈັ່ງຊື້? ໂດຍ ຖ້າບໍ່ໄດ້ກໍບໍ່ໄດ້ຊື້. ຄືເຮົາເຮັດ ຄືເຮົາຢູ່ຈັ່ງຊີ້ນີ້ ແມ່ເພິ່ນໃຫ້ເງິນເຮົາໃຊ້ມື້ໜຶ່ງເທົ່າໃດ? ບາງທີກໍ 10 ພັນ 20 ພັນ. ເພາະວ່າສ່ວນຫຼາຍເຕີມແຕ່ເນັດຊື່ໆ. ຊິວ່າໃດ 20 ບາດ 40 ບາດບາງມື້. ໂດຍ. ແບບເຄື່ອງສຳອາງ ທາປອກທາແປ້ງຊີ້ ນ້ອງຫຼ້າບໍ່ທາບໍ່? ບໍ່ໄດ້ທາ ສ່ວນຫຼາຍ ໜ້າສົດ ເອົາເງິນຕົວເອງຊື້ແລ້ວກໍທາ. ໜ້າສົດບໍ່ອັນນີ້? ທາກັບແປ້ງ ບາງທີກໍທາກັບແມ່ ທາກັບແປ້ງ. ທາກັບແປ້ງແມ່? ບໍ່ ອັນນີ້ກໍແປ້ງຕົວເອງ. ອໍ. ແບບບໍ່ມັກແຕ່ງໜ້າແບບປານໃດບໍ່? ໂດຍ. ຕອນນີ້ນ້ອງຫຼ້າທາກະແປ້ງແລ້ວກະລິບເບິດເທົ່ານັ້ນ. ໂດຍ. ແຕ້ມຄິ້ວແຕ້ມຕາຫຍັງຈັ່ງຊີ້ ນ້ອງຫຼ້າບໍ່ມັກບໍ່? ກໍມັກຢູ່ ເຮັດບໍ່ເປັນ. ຍັງນ້ອຍຢູ່ຕິ ແບບວ່າຍັງໄດ້ລ້ຽງສານະທຸກຄົນ ຍັງບໍ່ຄ່ອຍແບບໄດ້ອອກໄປຂ້າງນອກຫຼາຍປານໃດ ກໍອາດຊິຢູ່ແບບປະມານນີ້ເນາະ. ໂດຍ. ທຸກມື້ນີ້ຫຼິ້ນກັບໃຜຊະ ແຕ່ລະມື້ແຕ່ລະວັນ? ຫຼິ້ນໂທລະສັບ. ໝູ່ຄູ່ບໍ່ໄດ້ຊວນໄປຫຼິ້ນບໍ່? ກໍຊວນຢູ່ ແຕ່ວ່າໄປບໍ່ໄດ້. ມັນບໍ່ເປັນຕາເຫງົາບໍ່? ກໍເຫງົາຢູ່. ຜູ້ບ່າວໃນບ້ານເຮົານີ້ນະ ຫຼືວ່າໃນເຟສໃນຫຍັງຈັ່ງຊີ້ ຊົງເຂົາຊິທັກມາຫຼິ້ນແທ້ນ້ອງຫຼ້າ? ບໍ່ ບໍ່ມີ. ແບບວ່າເຟສເຮົາກໍເອົາຮູບເຮົາຂຶ້ນຢູ່ບໍ່ຊະ? ບໍ່ໄດ້ເອົາຂຶ້ນ. ນັ້ນແຫຼະເນາະ ເຂົາຈັ່ງບໍ່ທັກມາຫຼິ້ນ. ຈັກເຂົາຊິທັກທາງໃດນະ ເອົາງ່າຍໆກັນເນາະ. ໂອເຄ ທຸກຄົນເອີຍ ເລື່ອງລາວຂອງນ້ອງເພິ່ນກະຊິເປັນປະມານນີ້ເນາະ. ອີກຢ່າງມື້ນີ້ກະຊຸລະວົນແດ່ ເພາະວ່າຢູ່ແຄມທາງເນາະນ້ອງຫຼ້າ. ໂດຍ. ສຽງລົດກະຫຼາຍ ບາງທີນ້ອງເພິ່ນເວົ້າມາ ສາວປຽງບໍ່ໄດ້ຍິນ ບາງທີສາວປຽງເວົ້າໄປ ນ້ອງເພິ່ນບໍ່ໄດ້ຍິນ ກະເປັນຖາມກັນໄປກັນມາເນາະ. ໂດຍ. ມີຫຍັງຢາກຝາກເຖິງຜູ້ບ່າວທີ່ຊິເຂົ້າມາຄຸຍກັບເຮົາບໍ່ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ? ຍັງບໍ່ມີ. ຍັງບໍ່ມີແນວຝາກບໍ່? ເອື້ອຍລືມຖາມ ພໍ່ຮ້າງພໍ່ໝ້າຍ ຫຼືວ່າຜູ້ບ່າວທີ່ມີລູກຕິດຈັ່ງຊີ້ ນ້ອງຫຼ້າຮັບໄດ້ບໍ່? ຮັບໄດ້. ບໍ່ຕິເນາະ ທີ່ວ່າເພິ່ນມີລູກມານຳ. ໂດຍ. ແນວໃດກໍ ຖ້າວ່າ FC ເອື້ອຍທັກມາກໍເວົ້າກັບເພິ່ນຫຼາຍໆແດ່ເດີ. ໂດຍ. ອັນນີ້ຄືຊິຍັງແບບຢາກອາຍຢູ່ເນາະ ກໍຊິເວົ້າແບບບໍ່ຫຼາຍເນາະນ້ອງຫຼ້າ ແມ່ນບໍ່? ໂດຍ. ຫາກປົກກະຕິນ້ອງຫຼ້າເປັນຄົນທີ່ໃຈຮ້ອນບໍ່ ຫຼືໃຈເຢັນ? ໃຈຮ້ອນ. ອັນເວົ້າແບບນີ້ນະໃຈຮ້ອນເນາະ. ເບິ່ງຊົງຊິແບບວ່າຊິວໆ ແບບວ່າເຢັນໆຫັ້ນນະ ແຕ່ວ່າໂດຍຄວາມເປັນຈິງແລ້ວກໍຮ້ອນຢູ່. ໂດຍ. ໂອເຄ ສຳລັບຄລິບນີ້ທາງສາວບຸນປຽງກໍຊິໄດ້ໂອ້ລົມປະມານນີ້ກ່ອນເດີເນາະ. ມື້ໜ້າມື້ໃນກໍຈັ່ງວ່າກັນໃໝ່ເນາະນ້ອງຫຼ້າເນາະ. ໂດຍ. ໂດຍ ສະບາຍດີ. ໂດຍ ສະບາຍດີ.